ບໍ່ຂໍກິນ ເປີດແລ້ວບໍ່? ບໍ່ໄດ້ສຽບເນາະ. ໂອ້ ເຈົ້າໄດ້ຄືໃສ່ຂອງເຈົ້າເນາະ ຂອງຂ້ອຍມັນຕ້ອງໃສ່ສາຍ. ຂ້ອຍທັນສະໄໝກວ່ານີ້. ບໍ່ໄດ້ໃສ່ສາຍ. ບໍ່ໄດ້ສຽບເລີຍນະ. ນະ ນີ້ເດ້ ຍັງຮຽບຮ້ອຍຢູ່ ເຂົາໄດ້ເລີຍ. ປະຊຸມໃນສະພາເດ້. ຮັລໂຫຼ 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 ຮັລໂຫຼ. ເອົາແບບປະຊຸມຢູ່ສະພາດຽວນີ້ແຫຼະ. ຮັລໂຫຼ ຮັລໂຫຼ ຊັດເຈນເນາະ. ຖືວ່າເລີ່ມງານເຮົາເລີຍເນາະ. ກ່ອນອື່ນກະສະແດງຄວາມນັບຖືເນາະ ມາຍັງຜູ້ນຳຂອງເຮົາເນາະ ແລ້ວກະນັກຮຽນທີ່ເຂົ້າຮ່ວມໃນງານກອງປະຊຸມຂອງເຮົາມື້ນີ້ເນາະ. ທີ່ຈິງປະຊຸມເຮົາມື້ນີ້ກະເນັ້ນໜັກກ່ຽວກັບການບໍລິຫານເນາະ ບໍລິຫານວ່າເຮົາຈະວາງຂອບເຂດກັນຈັ່ງໃດ ແລ້ວກະມີວຽກງານຂອງງານທີ່ເຮົາຈະຮັບຜິດຊອບກັນຈັ່ງໃດເນາະ. ເຊິ່ງວ່າເຮົາມີຄະນະບໍລິຫານຊຸດໃໝ່ຂອງປີ 2026 ເນາະ ກະຊິມີບໍລິຫານຫຼັກໆ ມີສອງທ່ານ ແລ້ວກະມີບັນດາສະຕາຟຂອງເຮົາແດ່ເນາະ ທີ່ວ່າເຮົາມາຮ່ວມ ແລ້ວກະຫຼາຍທ່ານກະມີໂອກາດຈະຂຶ້ນມາໄຕ່ເຕົ້າເຊັ່ນດຽວກັນເນາະ ວ່າຈະຢູ່ໃນຈຸດໃດ ຂອບເຂດໃດເນາະ ເບິ່ງຕົວຈິງວ່າໃຜມີຄວາມເໝາະສົມໃນການຮັບຜິດຊອບວຽກງານໃນບໍລິສັດເຮົາຈັ່ງໃດຫັ້ນເນາະ. ແຕ່ວ່າເຮົາກະຄ່ອຍໄຕ່ເຕົ້າກັນໄປເນາະ ແຕ່ວ່າ 2026 ນີ້ ໜ້າຈະມີຄະນະບໍລິຫານເພີ່ມຂຶ້ນອີກເນາະ ແຕ່ວ່າເຮົາກະເບິ່ງຕົວຈິງໃນຮູບແບບ ເຮັດຈັ່ງໃດຈະເກີດຂຶ້ນຫັ້ນເນາະ. ຊັ້ນວ່າໃນການທີ່ເຮົາຈະເຄື່ອນໄຫວ 2026 ເນາະ ກະຄືມື້ນີ້ກະມີການເນັ້ນການມອບໝາຍໃນວຽກງານຂອງເຮົາເນາະ ເຊິ່ງຈະຜູ້ເກົ່າແລະຜູ້ໃໝ່ເນາະ ວ່າເຮົາຈະມີການແຕ່ງຕັ້ງມອບໝາຍກັນຈັ່ງໃດແດ່ເນາະ ເພາະວ່າຫຼັກໆຄືບໍລິສັດຂອງເຮົາເນາະ ມັນຈະເນັ້ນກ່ຽວກັບໂຄງສ້າງທີ່ໃຫຍ່ລົງຫານ້ອຍເນາະ. ໂຄງສ້າງໃຫຍ່ຫານ້ອຍແນວໃດ ກໍຄືເຮົາຈະມອບໜ້າວຽກເນາະ ໃນການຮັບຜິດຊອບ ການດູແລຈາກຄະນະບໍລິຫານ ຫຼືວ່າຄະນະບໍລິຫານສູງສຸດເນາະ ກະລົງສູ່ບໍລິຫານ ເພື່ອຮັບຜິດຊອບຄະນະພື້ນທີ່ພື້ນຖານເຮົານີ້ແຫຼະເນາະ. ນອກຈາກບໍລິຫານກໍລົງສູ່ວຽກງານຂອງກຳມະການທີ່ຮັບຜິດຊອບ ກຳມະການກໍລົງສູ່ຫົວໜ້າຈຸ ຫົວໜ້າໜ່ວຍ ລັກສະນະຊັ້ນແຫຼະ. ຜູ້ໃດທີ່ຮັບຜິດຊອບກໍເຮັດໜ້າທີ່ໃຫ້ມັນລອດຫັ້ນແຫຼະ ເອົາງ່າຍຊະເນາະ. ເຮົາມອບໝາຍຈັ່ງໃດກໍໃຫ້ມັນລອດຕາມຂະບວນການທີ່ມອບໝາຍຫັ້ນເນາະ. ກໍຄືຍົກຕົວຢ່າງໃນງານຂອງເຮົາທີ່ຈະເກີດຂຶ້ນເນາະ ທີ່ຈະເກີດຂຶ້ນ ບໍ່ວ່າຊິເປັນງານແກຣນຈັ່ງຊີ້ເນາະ ແກຣນພວກເອຣາວັນຈັ່ງຊີ້ເນາະ ເຊິ່ງວ່າວັນທີ 14 ນີ້ແຫຼະ ທີ່ວ່າຈະມີການຈັດປະຊຸມເນາະ ເປັນຄັ້ງໃຫຍ່ອີກຄັ້ງໜຶ່ງໃນ 2026 ອັນນີ້ເນາະ. ພວກເຮົາຍັງຈື່ຢູ່ບໍ່ ອັນນັ້ນ ງານໃຫຍ່ເຮົາ ຍັງຈື່ຢູ່ບໍ່? ຖືວ່າເຮົາລວມກັນເມື່ອກ່ອນ ແຕ່ເຮົາບໍ່ໄດ້ຈັດ ເພາະວ່າມັນຖືກກ່ຽວກັບການກອງປະຊຸມໃຫຍ່ເນາະ ກອງປະຊຸມໃຫຍ່ຄືເລືອກຕັ້ງນີ້ແຫຼະເນາະ ຜູ້ແທນ ເຮົາກໍເລີຍເລື່ອນລົງມາ ມາເປັນເດືອນທີ່ນີ້ເນາະ ເປັນເດືອນທີ 3 ນີ້. ຊັ້ນວ່າເຮົາຈະໄດ້ມີການມອບໝາຍ ເຊິ່ງວ່າໃນການມອບໝາຍນີ້ກໍຄືມອບໝາຍໃຫ້ຄະນະຜູ້ບໍລິຫານນີ້ເປັນຜູ້ສົ່ງຕໍ່ສົ່ງມອບ ແລະກະຈັດຕັ້ງປະຕິບັດຕາມພື້ນທີ່ຫັ້ນແຫຼະເນາະ ວ່າໃນສາຍໃຜ ບໍ່ແມ່ນອາບວມນີ້ເດີ ໂຕນີ້ກໍແມ່ນຄະນະບໍລິຫານໃນສາຍໃຜທີ່ຮັບຜິດຊອບ ແມ່ນເດັ່ງໄປສູ່ກຳມະການ ກຳມະການກັບຫົວໜ້າຈຸ ຫົວໜ້າໜ່ວຍຮັບຜິດຊອບວ່າໃຜຊິນຳຄົນມາຈັກຄົນ ຮັບຜິດຊອບຈັ່ງໃດ ມີການແຕ່ງຕັ້ງກັນຈັ່ງໃດ ອັນນີ້ບໍ່ແມ່ນວ່າບໍລິສັດໄປແຕ່ງຕັ້ງໃຫ້ເດີ ເພາະວ່າບໍລິສັດມີການແຕ່ງຕັ້ງຄືສະເພາະຄະນະບໍລິຫານເທົ່ານັ້ນເນາະ. ຈາກນັ້ນກໍແມ່ນຄະນະບໍລິຫານອີກລອບໜຶ່ງລົງໄປຫາກຳມະການ ກຳມະການລົງໄປຫາອີກຈຸດໜຶ່ງ ກໍຄືຫົວໜ້າຈຸ ຫົວໜ້າໜ່ວຍທີ່ຮັບຜິດຊອບເນາະ ຊິເປັນໂດຍພື້ນຖານໃນການແຕ່ງຕັ້ງແນວໃດກໍແລ້ວແຕ່ເນາະ ແຕ່ວ່າໃຫ້ມັນຢູ່ໃນຂອບຂອງບໍລິສັດທີ່ເຮົາວາງໄວ້ເນາະ. ແຕ່ງຕັ້ງໂດຍການໃສ່ສີເສື້ອບໍ່ ຍົກຕົວຢ່າງເນາະ ຜູ້ໃດສີເສື້ອຕຳແໜ່ງໃດທີ່ຮັບຜິດຊອບ ຫົວໜ້າຈຸ ຫົວໜ້າໜ່ວຍ ໃຫ້ຮັບຜິດຊອບໃນຄັນລົດນີ້ເດີ ຄັນລົດນີ້ເດີ ມີຈຳນວນຈັກຄົນ ມີການລົງເກັບລົງທະບຽນຈັ່ງໃດນີ້ນະ ໃຫ້ມີການແຕ່ງຕັ້ງກັນເປັນລາຍລະອຽດ ເພາະວ່າເວລາເຮົາມາໃຫ້ມັນສອດຄ່ອງກັບງານ ແບບມັນບໍ່ໃຫ້ສັບສົນເນາະ. ອັນນີ້ອີງໃສ່ບໍລິຫານແຕ່ລະສາຍງານວ່າຊັ້ນ ໂຕນີ້ເຮົາກະສະແດງວາງຂອບໄປອີກເທື່ອໜຶ່ງເນາະ ແຕ່ວ່າເຮົາເວົ້າເປັນອັນລວມ ກໍຄືບັນດາຜູ້ບໍລິຫານຂັ້ນສູງວ່າຊັ້ນຊະ ໂຕນີ້ ແຕ່ວ່າ ວ່າມື້ນີ້ເນາະ ກໍເປັນໂອກາດດີ ຈັ່ງວ່າເຮົາໄດ້ມີການເຂົ້າຮ່ວມກັນເນາະ ເຊິ່ງວ່າເພິ່ນກໍໄດ້ແຈ້ງແລ້ວເນາະວ່າໃນກຸ່ມຂອງບໍລິຫານມີໃຜແດ່ລະບຸຄັກແນ່ເນາະ ວ່ານຸ່ງເສື້ອສີຫຍັງ ມີຜູ້ຕຳແໜ່ງໃດນະ ກໍລະບຸໄປ ເຖິງປະທານເພິ່ນໄດ້ລະບຸແລ້ວວ່າຊະ. ສະນັ້ນໃນຈຸດນັ້ນຫັ້ນ ກໍເຮົາກໍເລີຍເອົາມາເປັນຈຸດອັນລວມເນາະ ເພື່ອເປັນວິທີການເນາະ ເປັນວິທີການໃນການຈັດຕັ້ງໃນຕໍ່ໄປຫັ້ນແຫຼະເນາະ. ຊັ້ນວ່າໃນທຸກຂະບວນການທີ່ທາງປະທານເພິ່ນລົງໄປເນາະ ກະບົ່ງບອກເຖິງວ່າເຮົາຜູ້ໃດຄວນ copy ໄປເນາະ. ທີ່ຈິງທຸກຂະບວນການລົງໄປ ໃຫ້ໝາຍວ່າລົງໄປເພື່ອເອີ້ນຊື່ທຸກທ່ານເຂົ້າມາຮ່ວມເນາະ. ມັນເປັນການບົ່ງບອກເຖິງວິທີການໃນການທຳງານ ກໍແມ່ນເນາະ. ເຮົາກະຄວນທີ່ຈະມີກຸ່ມອີກກຸ່ມໜຶ່ງຂອງເຮົາບໍ່ ລົງໄປເພື່ອຫຍັງ ໃຫ້ມີການຈັດປະຊຸມກັນບໍ່ ມີການແຕ່ງຕັ້ງກັນບໍ່ ຊິລວມກັນເວລາໃດຈັ່ງໃດ ລັກສະນະຊັ້ນ ໃຫ້ມີການຂັບເຄື່ອນໃນຮູບແບບເນາະ. ຊັ້ນວ່າໃນສິ່ງໃດທີ່ມັນເຮັດໃຫ້ເຮົາຂະຫຍາຍໄດ້ໃນອົງກອນເຮົາ ເພື່ອໃຫ້ເຂົາ copy ໄດ້ງ່າຍ ກໍເຮົາກໍລອງພາກັນຝຶກເບິ່ງເນາະ. ໃນຈຸດນີ້ ແຕ່ວ່າຢາກໃຫ້ທຸກທ່ານໄດ້ເຫັນໃນຂອບເຂດຂອງເຮົາເນາະ. ຊັ້ນວ່າໃນມື້ນີ້ນີ້ເນາະ ແຕ່ວ່າມັນກະເປັນຈຸດເດັ່ນອີກຈຸດໜຶ່ງເນາະ ທີ່ວ່າເຮົາຢາກໃຫ້ຜູ້ບໍລິຫານເນາະ ໃນການເຂົ້າຮ່ວມນີ້ເນາະ ນຳເອົາເນື້ອໃນຈິດໃຈຂອງບໍລິສັດເຮົາ ຫຼືນຳເນື້ອໃນນະໂຍບາຍຂອງເຮົານີ້ແຫຼະ ໄປຜັນຂະຫຍາຍນຳກັນ ເພື່ອໃຫ້ມັນເປັນອົງກອນຈິງໆເນາະ. ບໍ່ແມ່ນວ່າເຮັດປົນເປກັນເລີຍເນາະ ບໍ່ຈັກວ່າຜູ້ໃດເປັນຕຳແໜ່ງໃດ ຜູ້ໃດນຳພາຜູ້ໃດນະ ເວລາທຳງານມັນກໍສັບສົນກັນນະ. ຊັ້ນວ່າເຮົາໄດ້ແບ່ງຂອບເຂດກັນໃຫ້ມັນຊັດເຈນຕົງນີ້ເນາະ ແລ້ວກໍເຮົາກໍໜ້າຈະເຊື່ອໝັ້ນວ່າເຮັດໄດ້ທຸກຄົນແຫຼະເນາະ. ສຳຄັນວ່າຢາກລອງເຮັດບໍ່ຊັ້ນເນາະ ເພາະວ່າມັນກໍບໍ່ເປັນເລື່ອງຍາກເນາະ ສຳລັບທຸກຄົນ ເພາະວ່າຄົນສ້າງຄົນຕ້ອງເຮັດໄດ້ເນາະ. ແຕ່ເຂົາເຮັດຍົນເຮັດຫຍັງນີ້ວ່າໃຫ້ເຂົາເກັ່ງຢູ່ແລ້ວ ຈີນກໍວ່າເກັ່ງເນາະ ຜະລິດລົດມານີ້ ຄົນລາວເຮົາບໍ່ໄດ້ຜະລິດລົດນະ ແຕ່ວ່າສາມາດແປງໄດ້ແມ່ນບໍ່? ແຮ່ງ ຄັນວ່າແລ້ວເຮົາແຮ່ງເກັ່ງກວ່າເຂົາ ທີ່ຈິງເນາະ ເຂົາເປັນຜູ້ຜະລິດ ເຮົາເປັນຜູ້ມາ ຜູ້ສ້າງ ຜູ້ປະກອບອີກຕ່າງຫາກນີ້. ໂຊວຽດຜະລິດປືນຈັ່ງຊີ້ ເຮົາສາມາດມາປືນແລ້ວປະກອບຍິງໄດ້ເສີຍ ເຮົາກໍເກັ່ງຄືກັນ. ເຂົາເປັນຜູ້ສ້າງ ແຕ່ເຮົາສາມາດມາອອກໄດ້ເຮັດໄດ້ຈັ່ງຊີ້ນະ ສະແດງວ່າເຮົາກໍເປັນຄົນບໍ່ທຳມະດາເຊັ່ນດຽວກັນແຫຼະ. ບໍ່ແມ່ນວ່າເຂົາເປັນຜູ້ຜະລິດແຕ່ເຂົາເກັ່ງນີ້ເນາະ ເຮົາກໍແຮ່ງເກັ່ງກວ່າທີ່ຈິງນະ ແຕ່ສຳຄັນວ່າເຮົາລອງເຮັດບໍ່ເທົ່ານັ້ນເນາະ. ເຮົາລອງເຮັດບໍ່ ແລ້ວເຮົາລອງຝຶກໃນການມີຄວາມພຽນໃນການທຳງານນັ້ນບໍ່. ຄັນເຮົາມີຄວາມພຽນຕົວນີ້ ມັນກໍເຮັດໃຫ້ເຮົາເອີ້ນວ່າປະສົບຜົນສຳເລັດ ຫຼືເຮັດໃຫ້ເຮົາຊຳນິຊຳນານໃນວຽກງານນັ້ນໆເນາະ ທີ່ເຮົາປະຕິບັດນັ້ນແຫຼະເນາະ. ຈາກນັ້ນກໍຄື ແມ່ນແຕ່ວ່າການຮຽນເຮົານີ້ແຫຼະເນາະ ການຮຽນ ການປັ້ນ ການສ້າງເຮົາເຊັ່ນດຽວກັນເນາະ. ເຮົາມີຄວາມພຽນກັບມັນ ເຮົາມີທັດສະນະທີ່ວ່າເປົ້າໝາຍຊັດເຈນກັບມັນ ມັນກໍມີເປົ້າໝາຍຊັດເຈນກັບເຮົາເຊັ່ນດຽວກັນເນາະ. ມັນກໍປາສະຈາກບໍ່ໄດ້ໃນການບາງຄັ້ງມີການທໍ້ແທ້ເນາະ ມີການຫຼຸດດ້ານຄວາມຄິດເນາະ ແຕ່ວ່າມັນກໍຄືເຫັນໄດ້ເນາະວ່າຫຼາຍຄົນທີ່ເຂົ້າມາຮ່ວມ ທີ່ມີຄວາມພຽນ ມັນກໍເກີດຜົນລັບເຮົາຫຼາຍ ຫຼາຍເດ້ເນາະ. ເຊິ່ງເຮົາກໍເຫັນຫຼາຍໆທ່ານເນາະ ແລ້ວກໍປະສົບຜົນສຳເລັດ ບໍ່ວ່າຊິເປັນເລື່ອງລາຍໄດ້ເນາະ ບໍ່ວ່າຊິເປັນເລື່ອງຍົກລະດັບເນາະ ຂອງເຮົາເອງ ເກີດມາມີຄວາມດ້ອຍຫຼາຍຢ່າງເນາະ ທີ່ຄົນບໍ່ເຄີຍຮ່ຳເຄີຍຮຽນ ບໍ່ເຄີຍເຂົ້າໜັງສື ບໍ່ແມ່ນເຂົ້າໂຮງຮຽນເນາະ ບໍ່ເຄີຍເຂົ້າໜັງສື ແຕ່ວ່າ ບໍ່ເຄີຍເຂົ້າ ປັດຈຸບັນນີ້ໄດ້ເຂົ້າໜັງສືເນາະ. ປັດຈຸບັນນີ້ເອີ້ນວ່າໄດ້ເລື່ອນຕຳແໜ່ງ ໄດ້ເລື່ອນຊັ້ນ ໂດຍທີ່ວ່າຄົນບ້ານເມືອງເຂົາກໍເຫັນເຮົາມີຄວາມພຽນຈິງໃນການຕັ້ງເປົ້າຂອງເຮົາເນາະ. ຕົວນີ້ກໍເປັນການດີເນາະ. ກໍຖືວ່າຂ້າພະເຈົ້າກໍເກີ່ນຄ່າວໆໄວ້ເນາະ ເຊິ່ງວ່າໃນມື້ນີ້ກໍມີທາງປະທານເນາະ ເພິ່ນກໍມີເອີ້ນວ່າບົດຮຽນກ່ຽວກັບ ເຂົາວ່າໂຄງສ້າງຂອງບໍລິສັດນີ້ແຫຼະເນາະ. ມີແຕ່ເຮົາກໍສາມາດຈົດແຕ້ມເອົາເປັນບົດຮຽນທີ່ເຮົາສາມາດໄປແຕກໄປສານໄດ້ໃນອົງກອນເຮົາຫັ້ນເນາະ. ເອົາໃນສິ່ງທີ່ເຮົາ ຄືຂ້າພະເຈົ້າເວົ້າໃນການສອນຄືກັນເນາະ ເພິ່ນຊິສອນຫຼາຍເທົ່າໃດ ເຮົາເອົາສ່ຳເຮົາເອົາໄດ້ເນາະ. ປະທານຄືກັນ ເພິ່ນຊິອາດ ທີ່ຈິງເພິ່ນຫຼາຍເນາະ ຂຽນໃສ່ກະດານນີ້ຈົນໄດ້ລຶບແປດເທື່ອຍັງບໍ່ທັນເບິດວ່າຊັ້ນເນາະ. ໃນບົດອີກຫຼາຍເນາະ ຕາມວ່າເຮົາຊິເອົາສ່ຳໃດສ່ຳເຮົານະ. ເຮົານີ້ຢູ່ສ່ຳນີ້ ເຮົາກໍເອົາສ່ຳນີ້ ຄວາມໝາຍໃຫ້ມັນເກີດເງິນໃຫ້ໄດ້ເນາະ. ແມ່ນເອົາໄປແລ້ວເງິນບໍ່ເກີດ ມີຄວາມໝາຍຄືເກົ່າ. ເອົາສ່ຳທີ່ວ່າເຫັນໄດ້ວ່າມັນເປັນຜົນປະໂຫຍດສຳລັບເຮົາ ນັ້ນຄືທ່ານເອົາຖືກຂໍ້ວ່າຊັ້ນ. ຄັນເອົາຖືກຂໍ້ເຮັດໃຫ້ເຮົາບໍ່ເມື່ອຍໃນການ ມື້ນີ້ເພິ່ນກະ ແຕ່ວ່າມີຫົວຂໍ້ຫຼັກໆເນາະ ກະຄື ໜຶ່ງ ເວົ້າເລື່ອງນະໂຍບາຍແນວທາງຄະນະບໍລິຫານ ວ່າຄວນຈະເຮັດແນວໃດເນາະ ຄວນຈະເດີນຈັ່ງໃດເນາະ ຄວນຈະວາງງານຈັ່ງໃດ ແລ້ວກະຄວນເຮັດຈັ່ງໃດວ່າການທຳງານຂອງຜູ້ບໍລິຫານໃຫ້ມັນໄປຕາມສະເຕັບ ບໍ່ໃຫ້ສ້າງຂະບວນການ ເອີ້ນວ່າເປັນພາບຊື່ໆເນາະ ແຕ່ໃຫ້ມັນເປັນ ເອີ້ນວ່າຮູບປະທຳເນາະ ບໍ່ໃຫ້ເປັນນາມປະທຳ. ຄັນນາມປະທຳເຂົາອົບພະຍົບເທິງສະມາຊິກ ເທິງອົງກອນ ເທິງ ເອີ້ນວ່າລູກຄ້າປະຈຳພ້ອມຫັ້ນແຫຼະເນາະ. ຄັນວ່າຕ້ອງໃຫ້ເປັນຮູບປະທຳໃຫ້ໄດ້. ແລ້ວມື້ນີ້ກໍເພິ່ນຊິໄດ້ມາສົ່ງຕໍ່ໃຫ້ເຮົາໄດ້ຮັບເອົາຂໍ້ມູນເນາະ ວ່າຊິໄດ້ໜ້ອຍຫຼືຫຼາຍກໍແລ້ວແຕ່ເຮົາເທົ່ານັ້ນເດີ. ສຳຄັນວ່າມີການຈົດການແຕ້ມເນາະ. ໂຕນີ້ການຈົດການແຕ້ມກໍຄື ໜຶ່ງ ມັນເຮັດໃຫ້ເຮົາພັດທະນາຂຶ້ນໃນການຈື່ຈຳເນາະ ໃນການສື່ສານຂໍ້ມູນ ໃນການສື່ສານເລື່ອງນະໂຍບາຍຂອງບໍລິສັດ. ນະໂຍບາຍບໍລິສັດກະຄືເວົ້າຫັ້ນແຫຼະ ມັນກະເປັນຫຍັງສຳຄັນເນາະ. ບາງຄົນເປັນຜູ້ບໍລິຫານແທ້ ເວົ້ານະໂຍບາຍບໍລິສັດຍັງບໍ່ເປັນເລີຍ. ຍ້ອນຫຍັງ? ຍ້ອນວ່າເຮົາບໍ່ໄດ້ເອົາໃຈໃສ່. ຄັນບໍ່ເອົາໃຈໃສ່ກະເຮັດໃຫ້ເຮົາຂຶ້ນລະດັບຕ່ຳລົງເນາະ ນຸ່ງເສື້ອ ນຸ່ງສູດງາມບໍ່ງາມເນາະ ຖາມຊື້ປຸ໋ຍຍັງບໍ່ຮູ້ກະຍັງມີ. ອັນນີ້ເວົ້າຈິງໆເນາະ. ຫຼາຍກຳມະການເຮົານີ້ກະຫຼາຍຄົນເນາະ ທີ່ວ່າໃສ່ສູດງາມ ຖ່າຍຮູບຄັກເນາະ ໄປມາຊື່ບໍລິສັດກະຍັງອ່ານບໍ່ຖືກກະມີເນາະ ການສື່ສານກະຍັງບໍ່ເປັນກະມີເນາະ. ແຕ່ສຳຄັນກະຄືຄວາມພຽນເນາະ ຖ້າມີຄວາມພຽນຢູ່ນຳກັນ ໃຊ້ຊີວິດຮ່ວມແບບບໍລິສັດນຳກັນນີ້ ມັນກະເຮັດໃຫ້ເຮົາພັດທະນາຂຶ້ນໄດ້ຫຼາຍວ່າຊັ້ນເນາະ. ຄືກຳມະການຫຼາຍທ່ານມາຮ່ວມເຮົາ ເວົ້າງ່າຍຊະ ນັບແຕ່ລຸ້ນໜຶ່ງຈົນຮອດປັດຈຸບັນນີ້ແຫຼະ ລຸ້ນຫ້າເນາະ ມາລຸ້ນຫ້າເນາະ. ແຕ່ບໍ່ແມ່ນວ່າຄົນຊິເກັ່ງທຸກຄົນເດ້ ແຕ່ວ່າກະຍ້ອນວ່າອົງກອນເນາະ ອົງກອນມັນກະແຍກບໍ່ໄດ້ວ່າຄົນເກັ່ງຄົນບໍ່ເກັ່ງ ມັນຢູ່ນຳກັນ ຢູ່ໃນເວລາມີການເຕົ້າລວມ ໃນການມາຮ່ວມກິດຈະກຳນັ້ນມ່ວນຊື່ນ ເພາະວ່າອາສໂກເຮົາຄືຄອບຄົວ ມັນບໍ່ແມ່ນວ່າແຍກແບ່ງຊົນຊັ້ນວັນນະເນາະ. ສຳຄັນກະຄືການຢູ່ຮ່ວມກັນນັ້ນແຫຼະເນາະ. ເວລາມີເຕົ້າມີລວມ ມີການສື່ສານເລື່ອງຂອງບໍລິສັດເນາະ ເຮົາສາມາດເຂົ້າມາຮ່ວມກິດຈະກຳ ນັ້ນກະຄືຄອບຄົວແຫຼະ. ຄັນວ່າໄດ້ແຕ່ເສື້ອຊື່ໆເນາະ ໄດ້ແຕ່ມີງານຕ່າງໆ ບໍ່ໄດ້ມາຮ່ວມກິດຈະກຳເລີຍ ເຮົາລະຊິບໍ່ຫັນໄປເອງ. ຫຼາຍຄົນໄດ້ອາດບໍ່ຫັນເອງ ເຫັນບໍ່? ທຸກທ່ານອາດຈະສັງເກດເຫັນໄດ້ເນາະ. ຊິມາກະກັງວົນໃຈ ໂອ້ຍ ມາຄົນອາຍໝູ່ບໍ່ຈັກ. ບໍ່ແມ່ນຄົນອື່ນໃດເນາະ ກະຕົວເຮົາເອງເປັນຜູ້ສ້າງທີ່ຈິງ. ຊັ້ນວ່າຢ່າງບໍ່ມາ ສອງຮອບສາມຮອບມາຊະ ຈັ່ງຊີ້ນະ ເຮັດໃຫ້ເຮົາກ້າຫານເອງເນາະ. ບາງເທື່ອກະເວົ້າບໍ່ໄດ້ ເລື່ອງຄົນເຮົາກະມີວຽກເນາະ ທີ່ແຕກຕ່າງກັນໄປ ແຕ່ວ່າກະໃຫ້ມາສຳຜັດໃນນະໂຍບາຍຂອງບໍລິສັດ ເພາະບໍລິສັດມັນຈະປ່ຽນແປງຕະຫຼອດເນາະ. ປະທານສົມໄຊເພິ່ນຂຽນອອກມາໃໝ່ຕະຫຼອດ. ຂ້າພະເຈົ້າຂະໜາດຕິດແທບ ຂ້າພະເຈົ້າກະຍັງໄດ້ຮຽນໃໝ່ຕະຫຼອດຄືກັນ ເລື່ອງນະໂຍບາຍເນາະ. ດຽວທິດນີ້ເພິ່ນວາງ ທິດໜ້າເຂົາແບບໃໝ່ມາອີກເນາະ. ເຮົາກະຕ້ອງໄປເບິ່ງອີກວ່າມັນຂໍ້ໃດ ວິທີການຈັ່ງໃດ ເຮົາກະໄດ້ສຶກສາໄປເນາະ. ໂຕນີ້ຈະວ່າມັນບໍ່ສິ້ນສຸດເນາະ ມັນບໍ່ສິ້ນສຸດ. ກະເລີຍວ່າການຮຽນຂອງເຮົາຈຶ່ງວ່າມັນເປັນການສຳຄັນເນາະ. ມີການເຂົ້າຮ່ວມ ມີການເຂົ້າຮ່ວມກິດຈະກຳຕ່າງໆ ເຮັດໃຫ້ເຮົາສາມາດພັດທະນາຂຶ້ນໄດ້ວ່າຊະເນາະ ໃນອົງກອນບໍລິສັດ ແລ້ວກະອົງກອນຂອງທີມງານເຮົາ ມັນກະຊິເຕີບໂຕເອງມັນ ເພາະວ່າເຮົາໄດ້ມາຮູ້ເນື້ອໃນຂອງບໍລິສັດເດ້ ໄດ້ຮູ້ນະໂຍບາຍຂອງບໍລິສັດ. ສະນັ້ນມັນຈຶ່ງວ່າ ຖ້າໃຜມາຕິດແທບ ມັນກະເຮັດໃຫ້ເຮົາສາມາດພັດທະນາຂຶ້ນນຳທັນກວ່າໝູ່ວ່າຊະເນາະ. ດຽວບໍ່ທັນເນາະ ກະຖືວ່າສຳລັບຂ້າພະເຈົ້າເນາະ ກະເພິ່ນຄ່າວໆສູ່ກັນຟັງນັ້ນນະວ່າ ທິດທາງແນວທາງເຮົາແນວໃດ ມັນຈະໄປໃນອະນາຄົດເນາະ. ແຕ່ວ່າສ່ວນເນື້ອໃນຕ່າງໆເນາະ ໃນກອງປະຊຸມຂອງມື້ນີ້ເນາະ ເຮົາກະຊິໄດ້ຮັບຟັງຈາກທາງປະທານເພິ່ນເນາະ ເພິ່ນກະມີເລື່ອງຫົວຂໍ້ຫຼາຍຢ່າງວ່າຊະເນາະ ບົດເພິ່ນມາຂຽນມື້ນີ້ແຫຼະເນາະ ເພາະວ່າໄປທ່ຽວມ່ວນຫຼາຍ ລືມຂຽນວ່າຊະເນາະ ມີເວລາເອົາມາຂຽນແບບ ເອີ້ນວ່າເອົາແບບຊິວໆເນາະ ແຕ່ວ່າເນື້ອໃນນີ້ເອົາປະມານນັ້ນເນາະ. ພ້ອມທີ່ຈະພົບທ່ານປະທານຫຼືບໍ່? ພ້ອມ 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 ພ້ອມ. ຄັນພ້ອມນະ ສຽງຕົບມືຕ້ອນຮັບ. ໂອເຄ ເນາະ ສະບາຍດີເປັນທາງການທຸກທ່ານ ຫຼັງຈາກທີ່ບໍ່ພົບກັນ 10 ວັນພໍດີ. ເປັນໄດງານຮອບກ່ອນ ຜູ້ໃດມາ? ມາເບິດທຸກຄົນເນາະ. ຈະໄດ້ມ່ວນບໍ່ ໄອ້ກີ້ໜ້ອຍ? ລົງແພມ່ວນບໍ່? ມ່ວນ ມ່ວນ ມ່ວນຄັກເນາະ. ສຸກັນໄດ້ລົງຄັ້ງທຳອິດ ຫຼືວ່າຄັ້ງທີສອງແລ້ວ? ຄັ້ງທຳອິດ. ຄັ້ງທຳອິດມ່ວນບໍ່? ມ່ວນ. ມ່ວນຢູ່ເນາະ. ຖືວ່າຫຼາຍຄົນກໍເຫັນ ກໍໄດ້ຂ່າວມາ ບາງຄົນກໍວ່າ ເຮີ້ຍ ເຂົາໄດ້ເງິນຫຼາຍເນາະ ຂ້ອຍຄືບໍ່ໄດ້ ເພິ່ນວ່າ ກໍມີ ມີຢາກໄດ້ນຳໝູ່ອີກເດ້ ເຂົາຄືບໍ່ໃຫ້ຂ້ອຍ ເພິ່ນວ່າ ມັນມີເດ້ ມັນມີ ກໍບາງທີເຂົາບໍ່ໄດ້ເຂົ້າໃຈ ກໍຄືເນາະ ຄືຢ່າງງານເຮົາ ຄືມື້ນີ້ເນາະ ເຮົາປະຊຸມເລື່ອງໃດ ຄືເຮົາເປັນນັກຮຽນ HTP ນີ້ ເຮົາໄດ້ຮ່ວມນຳ ໝາຍຄວາມວ່າ ຖືວ່າໄລ່ເປັນຄອດໄປເລີຍ ປະມານນັ້ນ ທີ່ຈິງເຮົາຊິປະຊຸມແຕ່ບໍລິຫານເນາະ ແຕ່ວ່າເຮົາໄລ່ຄອດໄປເລີຍ ຄ້າຍໆ ເຮົາບໍ່ເຂົ້າໃຈລວມ ປະມານນັ້ນເນາະ. ຄືເຮົາປະຊຸມມື້ນີ້ນີ້ ເປົ້າໝາຍຫຼັກຄືເຮົາປະຊຸມຮັບຜູ້ບໍລິຫານຄົນໃໝ່ເນາະ ມີຢູ່ສອງທ່ານ ກໍຄືທ່ານອາຈານກອງແກ້ວ ແລະ ທ່ານອາຈານກໍລະກັນ ແຕ່ທ່ານອາຈານກໍລະກັນສົ່ງມາຂອບເພິ່ນຮັບງານເສບ ແລ້ວບັດນີ້ຍົກເລີກເຂົາບໍ່ໄດ້ ກະບໍ່ເປັນຫຍັງເນາະ ປະມານນັ້ນ. ແລ້ວບັດນີ້ເຮົາກໍຊິມີໃບຢັ້ງຢືນໃຫ້ເນາະ ຄະນະຜູ້ບໍລິຫານເນາະ ທີ່ມາມື້ນີ້ແຫຼະ ໃບຢັ້ງຢືນປີ 2026 ທີ່ເຮົາສາມາດເຄື່ອນໄຫວຕ່າງໆ ລະຫວ່າງນິຕິກຳ ທຸກທ່ານຕ້ອງໃຫ້ເຂົ້າໃຈເນາະວ່າ ເຮົາເຮັດທຸລະກິດປັດຈຸບັນນີ້ນະ ເຮົາເຮັດກັບປະທານບໍລິສັດ ສະນັ້ນປະທານບໍລິສັດເຮັດກັບຫຍັງ? ເຂົາເຮັດກັບລັດເນາະ ສະນັ້ນລັດມັນເວົ້າເຖິງເອກະສານ ຫຼາຍຄັ້ງຕໍ່ຫຼາຍຄັ້ງເຮົາອາດຈະເຄີຍເຮັດທຸລະກິດຜ່ານໆມາ ແຕ່ວ່າໄອ້ໂຕເຮົາໄປສະໝັກມາ ຈັກສະໝັກນຳໃຜບໍ່ຈັກ ແມ່ນຫຼືບໍ່ແມ່ນ? ແລ້ວເຂົາກໍບໍ່ໄດ້ເວົ້າເລື່ອງອື່ນແຫຼະ ເຂົາຊິເວົ້າແຕ່ເລື່ອງເຂົາເຈົ້າຂາຍຂອງແຫຼະ ເອົາຄະແນນເປັນໂຕ ຂາຍນາແລ້ວຫົວເຈົ້າແລ້ວເວີຍ ຂາຍສວນແລ້ວແຕ່ຫົວເຈົ້າແລ້ວເວີຍ ຂ້ອຍໄດ້ເງິນພ້ອມຫັ້ນນະ. ແຕ່ວ່າໃນຮູບແບບບໍລິສັດຫັ້ນ ປະທານເຂົາບໍ່ໄດ້ນຳເຮົາ ເພາະວ່າສ່ວນຫຼາຍຄັນບໍລິສັດເຄືອຂ່າຍແລ້ວ ປະທານທີ່ອີ່ຫຼີອີ່ຫຼໍ ຕົ້ນກຳເນີດຂອງນະໂຍບາຍບໍ່ແມ່ນປະທານ ສປປ ລາວ. ນີ້ຂ້ອຍຊິເວົ້າໃຫ້ຟັງເນາະ ຈະເປັນພຽງແຕ່ປະທານ ສປປ ລາວ ເປັນພຽງແຕ່ຫຸ້ນເສີ້ໃຫ້ເຂົາ ພໍໄດ້ຖືໃບຢັ້ງຢືນ ຫຼືວ່າໃບນີ້ນະ ເນຍ ເປັນວິວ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  ກົດໝາຍກໍບໍ່ເຖິງ 100% ເນື່ອງຈາກພາສີອາກອນບໍ່ໄດ້ຕົງຕາມ ບໍ່ໄດ້ ນັ້ນແຫຼະ ຄືວ່າມັນຫຼາຍເລື່ອງຂອງເຂົາ. ແຕ່ເມື່ອວ່າເຮົານີ້ນະ ຄືຂ້າພະເຈົ້າຢູ່ໃນວົງການນີ້ມາເກືອບ 20 ປີ 18 ປີນີ້ເດ້ ຂຶ້ນຊື່ວ່າພັດທະນາກັນທຸກວັນນີ້ນະ. ສະນັ້ນ ຈາກເຄີຍເຮັດເປັນຕົວແທນເຂົາ ຈາກເຄີຍເປັນຕົວແທນຢູ່ລາວ ຈາກເຄີຍເປັນຕົວແທນຢູ່ໄທ ຈາກເຄີຍເປັນຜູ້ບໍລິຫານເນາະ ຈາກເຄີຍເປັນອາຈານສອນຕ່າງໆ ຫຼາກຫຼາຍຜ່ານໆມາໃນທຸລະກິດນີ້ນະ ກໍເລີຍມີຄວາມຄິດຄວາມຝັນເຈົ້າຂອງວ່າ ເຮົາໄດ້ຄິດຫຼາຍ ເຮົາຮູ້ຫຼາຍ ເຮົາເກັ່ງຫຼາຍ ບັດພໍເຮົາຊິມາຢູ່ພາຍໃຕ້ຄຳເວົ້າຂອງຄົນອື່ນຈັ່ງຊີ້ ບໍ່ໄດ້ ເຮົາເຮັດບໍ່ໄດ້. ເພາະວ່າເອົາງ່າຍຊະວ່າ ຄັນແຊປະທານລາວຄົນໜຶ່ງນີ້ມາຢືນ ແລ້ວເຂົາຈະມານັ່ງຟັງ ເຂົາຈະຟັງບໍ່ໄດ້ເດ້ ບໍ່ໄດ້ຄືກັນເດ້. ເພາະເວົ້າມາປຶບ ບໍ່ເຂົ້າຫູ ເຂົາຈະມາ ບໍ່ແມ່ນເດ້ ເວລາຂ້ອຍເວົ້າແມ່ນຂອງຂ້ອຍ ແຕ່ເຈົ້າເຮັດບໍ່ໄດ້ ບັດນີ້ເຈົ້າກໍຂົ່ມຂ້ອຍໄວ້ນີ້ລະ ຈັ່ງຊັ້ນນະ. ສະນັ້ນ ຂ້າພະເຈົ້າວ່າ ມັນມີວິທີດຽວເທົ່ານັ້ນທີ່ຈະເຮັດໃຫ້ເຮົາໄດ້ເຕີບໂຕ ໂດຍທີ່ເປັນຊີວິດເຮົາຈິງໆ ກໍຄືການເປັນບໍລິສັດເຈົ້າຂອງ. ນີ້ຊິເວົ້າຟັງຕົວມັນເປັນບໍລິສັດເຈົ້າຂອງ ເພາະວ່າຄວາມຄິດເຮົາ ບໍ່ວ່າແຕ່ເລື່ອງການຕະຫຼາດ ເລື່ອງຕ່າງໆ ເຮົາກວ້າງໄກແລ້ວນະ ແລ້ວເຮົາກໍຜ່ານຜ່າອຸປະສັກມາຈາກເທົ່າໃດປະເທດທີ່ຂ້ອຍເຮັດມາ ແລ້ວກໍມີລູກສິດລູກຫາທີ່ເຂົາຍອມຮັບເຮົານີ້ຫຼາກຫຼາຍ ແລ້ວກໍເຊື່ອໝັ້ນ ແລ້ວກໍຄູ່ມື້ເຂົາກໍຍັງເຊື່ອໝັ້ນເຮົາຕື່ມ ແມ້ແຕ່ຢູ່ຄົນລະຄ້າຍ. ບັດນີ້ເລື່ອງວ່າມັນມີອັນດຽວທີ່ຈະເຮັດໃຫ້ມັນເປັນຈິງ ຄືການເປີດບໍລິສັດເອງ. ແຕ່ເລື່ອງນິຕິກຳນີ້ເຮົາແຕ່ງບໍ່ໄດ້ຢູ່ແລ້ວ ເພາະບໍ່ແມ່ນເຮົາເປັນຄົນກຳນົດ. ຈຳເດີ ນິຕິກຳບໍ່ແມ່ນບໍລິສັດເປັນຄົນກຳນົດເດ້ ລັດຖະບານເປັນຄົນກຳນົດ ບໍ່ແມ່ນເຮົາ. ສະນັ້ນເຮົາຕ້ອງເຮັດຕາມເສັ້ນທາງເຂົາ ຄືວ່າໃບບັນທັດ ໄປເປັນກົດຢູ່ແລ້ວ ເຮົາຕ້ອງເດີນ. ແຕ່ບັດນີ້ໃນນາມການຕະຫຼາດແລ້ວມັນຂຶ້ນກັບເຮົາ. ສະນັ້ນ ຂ້າພະເຈົ້າເປັນບຸກຄົນທີ່ວ່າບໍ່ສາມາດເຮັດຕົງກັບປະເທດອື່ນໄດ້ ໂດຍສະເພາະແມ່ນນະໂຍບາຍສິນຄ້າເຂົາເອົາຈາກເຈົ້າໄດ້. ເພາະວ່າຫຍັງ? ເພາະວ່າເຖິງແມ້ຂ້ອຍມີໂຮງງານຜະລິດເອງຢູ່ລາວ ຂ້ອຍກໍບໍ່ໄດ້ຂາຍ. ເປັນຫຍັງ? ຄົນລາວບໍ່ໄດ້ນິຍົມຄຳວ່າລາວ ແມ່ນຫຼືບໍ່ແມ່ນ? ກໍລອງເບິ່ງນີ້ ຂ້ອຍຂຽນວ່າເກົ້າກາສິໂນຜະລິດຢູ່ປາກຊ່ອງນີ້ ໃຜຊິເຊື່ອ? ແມ່ນບໍ່? ແໝ ມັນບໍ່ແມ່ນວ່າເຮົາເປັນຫຍັງເດ້. ຢ່າລືມວ່າ ເຂົາເຮັດການຕະຫຼາດ ເຂົາຕ້ອງເບິ່ງຄົນກ່ອນ ວ່າຄົນຢູ່ຕົງໜ້ານີ້ ມັນຈະຈ່າຍເງິນເພາະອີ່ຫຍັງ ເກີດການຕະຫຼາດ. ເຂົາຕ້ອງຈັກບັນຫາຂອງຄົນ ບໍ່ແມ່ນບັນຫາຢູ່ທີ່ເງິນເນາະ ທຶນມີໜ້ອຍຫຼາຍໃດ. ທຸລະກິດນີ້ ເວລາເຮົາເຮັດນີ້ ຢ່າໄປຄິດໃສ່ວ່າ ຂ້ອຍມີເງິນເທົ່າໃດ ຂ້ອຍຊິລົງທຶນ ແລ້ວຂ້ອຍຊິລວຍ. ບໍ່ມີຈັ່ງຊັ້ນ ມີແຕ່ທຸກຫົວໜ້າ. ຄົນທີ່ເຂົາລວຍທຸລະກິດ ເຂົາບໍ່ໄດ້ຄິດແນວນັ້ນ. ເຂົາຄິດແຕ່ວ່າ ບັນຫາຂອງຄົນນີ້ ເປັນຫຍັງເຂົາຄືບໍ່ຈ່າຍເງິນອອກມາ? ເຂົາຈະຄິດຕົວນີ້ກ່ອນ. ເຮັດໃດເຂົາຊິຈ່າຍເງິນອອກມາ? ເຂົາຈະຄິດເລື່ອງໃຫ້ເຂົາຈ່າຍເງິນອອກມາຈັ່ງໃດ? ນີ້ຄືເອີ້ນການຕະຫຼາດ. ສະນັ້ນເມື່ອເຮົາເກັ່ງເລື່ອງນີ້ ເຂົາຈະເລີຍວ່າ ພໍມາເປັນພາສປອດລາວແລ້ວ ນະໂຍບາຍຕ່າງໆ ມັນຂຶ້ນກັບຂ້າພະເຈົ້າລົງໄປ. ບໍ່ມີແຕ່ໄທມາເດີ ບໍ່ມີ ບໍ່ໄດ້ມີໃດຊິວ່າ ໂອ້ຍ ຂ້ອຍຊິເຮັດໂຕດີໆກ່ອນ ໃຫ້ປະເທດໄທຍ້ອງຂ້ອຍ ແລ້ວກະຊ່ວຍໃຫ້ ເຮັດແມ່ຂ້ອຍກະຕັດຈົນຖິ້ມໝົດແລ້ວ. ຂ້ອຍຕັດຖິ້ມເລີຍ ຂ້ອຍບໍ່ເອົາເຈົ້າໄວ້ ວ່າຊັ້ນຊະ. ຄືບຸກຄົນລ່າສຸດ ຂ້ອຍກະຕັດຖິ້ມ ຍັງຊິມີອີກຢູ່ໃດ໋. ເຈົ້າບໍ່ເຫັນບໍ່ ປະຊຸມມາຊ້ຳນີ້ ເຈົ້າບໍ່ເຫັນບໍ່? ເພາະວ່າຫຍັງຮູ້ບໍ່? ບາງຄົນ ເອົ້າ ຫຼາຍຄົນຢູ່ນຳອາຈານລາວມາເດີ ສະວ່າບໍ່ເຫັນກ້າວໜ້າຫຍັງ ກໍຍັງມີ. ຂ້ອຍເວົ້າສູ່ຟັງເດີ ເຈົ້າຮູ້ຈັກບໍ່? ຂໍ້ດຽວ ມັນໂງ່ ເວົ້າຕົງເດ້. ຄົນທີ່ເຄີຍຢູ່ມາຫັ້ນ ຄືບຸກຄົນທີ່ເຂົາຖິ້ມຈາກບໍລິສັດອື່ນມາແລ້ວ. ຢ່າລືມວ່າຂ້ອຍສ້າງຢູ່ບໍລິສັດເກົ່າໝໍສິງນີ້ນະ. ຄົນຊິເວົ້າຫຍັງ ແຕ່ວ່າຄັນວ່າຄວາມເກັ່ງບໍ່ສູ້ຄົນດຽວນີ້ເນາະ. ດຽວນີ້ຄົນເຮົາເກັ່ງກວ່າ ງາມກວ່າເດ້. ສະໄໝກ່ອນມີແຕ່ບ້ານໆມາ ໂອ້ຍ ໄປຮຽນຂໍເຂົ້າຄອນຢູ່ໄທ ຍັງໃສ່ສິ້ນກາປາຕຸ້ມກັນ ຕາກສະລິງເປັນສາຍ ຄົນໄທຈົນຫົວຂວັນຢູ່. ອີ່ຫຼີເດ້ ແຕ່ກ່ອນ ມັນບໍ່ໄດ້ເປັນຈັ່ງຊີ້ ເຂົ້າໃຈບໍ່? ແຕ່ວ່າເຂົາບໍ່ໄດ້ສົນໃຈວ່າເຈົ້າເປັນໃຜ ເພາະເຈົ້າກໍຄືເຈົ້າເດ້. ຄັນວ່າໝໍເສງເຂົາຂາຍຫຍັງ? ເຂົາຂາຍສະໝຸນໄພ. ສະນັ້ນເຂົາເອົາຄົນດີຫຼືຄົນປ່ວຍໄປ? ເອົາ ຄຳຖາມ ຫັ້ນ ມັນມີແຕ່ຄົນທີ່ຕາຍແລ້ວຈຶ່ງໄປ ວ່າຊັ້ນຊະ. ແລ້ວໃຜແດ່ຊິບອກວ່າເປັນໜ້ອຍໜຶ່ງຄິດພໍ້ສະໝຸນໄພ? ມັນບໍ່ມີດອກເນາະ ມີແຕ່ໄປໂຮງໝໍມາຈົນເບິດແລ້ວ ເຂົາຈັ່ງຫັນມາໃຊ້ສະໝຸນໄພ ແມ່ນຫຼືບໍ່ແມ່ນ? ແຕ່ວ່າ ແຕ່ເຮົາສ້າງຜ່ານມາມັນໃຫຍ່ ແຕ່ວ່າຄົນບໍ່ໄດ້ເກັ່ງເຂົາເທື່ອເດ້. ຄູ່ມື້ເຮົາເບິ່ງຫຼາກຫຼາຍ ມັນດູດີໄປໝົດ ແຕ່ເຂົາເຈົ້າ ແຕ່ກ່ອນບໍ່ແມ່ນຈັ່ງຊີ້ ແຕ່ເຮົາຍັງຢູ່ ເພາະເຂົາໄປຢູ່ນຳຄົນມາຫຼາຍຫຼາກຫຼາຍພັນປະການ. ຂ້ອຍຮູ້ວ່າຄົນຕໍ່ໜ້າຂ້ອຍນີ້ ເຂົາຊິໃນອະນາຄົດໄດ້ສ່ຳໃດ ໃກ້ໆຫຼືບໍ່ ແມ່ນບໍ່? ສະນັ້ນເຮົາບໍ່ໄດ້ຕີເຂົາເດ້ ເຂົາຄືມາຮຽນໜ້ອຍ ແຕ່ເຂົາບໍ່ໄດ້ຈັກ ຈັກແຕ່ວ່າຄັນເຂົາບຸດມາໄດ້ພຸ້ນຄືແມ່ນ ເຂົາບໍ່ໄດ້ສົນໃຈຫັ້ນນະ ເຂົາບໍ່ໄດ້ສົນໃຈວ່າຊິຫຼາຍຫຼືໜ້ອຍ ເຂົາບໍ່ໄດ້ສົນ ສາມຄົນເຂົາກໍສອນ ເພາະເຂົາຊິວ່າຜູ້ໃດບຸກຂຶ້ນມາໄດ້ເອົາຜູ້ນັ້ນແຫຼະ ຈັ່ງຊັ້ນນະ ຫຼັກການນະ. ສຳລັບເຮົາສ້າງທີ່ນີ້ມາ ຜ່ານມາມັນຄືບໍ່ໂຕ ເຂົາໂງ່ ໂງ່ຈັ່ງໃດ? ຜ່ານມາຫັ້ນ ມັນບໍ່ເຂົ້າໃຈທຸລະກິດ ມັນບໍ່ເຂົ້າໃຈວ່າເງິນມັນມາທາງໃດ ມັນຊິລວຍ ມັນບໍ່ໄດ້ເຂົ້າໃຈເລື່ອງນັ້ນ. ມັນເຂົ້າໃຈແຕ່ວ່າເອົາຂອງໄປຂາຍໄດ້ ແລ້ວກູຂາຍໄດ້ ນີ້ກະຄັກສຸດແລ້ວ. ແລະຢູ່ບໍລິສັດອື່ນຜ່ານມາ ມັນຂາຍບໍ່ໄດ້ ມັນກໍເລີຍມາວາງໂຕວ່າ ເອີຍ ເຮັດແບບປັບ ເພາະວ່າມັນເອົາຄົນເຂົ້າລະບົບ ມັນຂາຍໄດ້. ບັດຢູ່ນີ້ ເຈົ້າບໍ່ຕ້ອງຄຽດ ເຈົ້າເອົາຂອງໄປຂາຍເຈົ້າກໍໄດ້ ເຈົ້າກໍຫຼົງທາງບັດນີ້ ຫຼົງທາງບັດນີ້. ຢ່າລືມວ່າຂ້າພະເຈົ້າເຄີຍບອກຕະຫຼອດວ່າ ເຈົ້າຊິຂາຍເກັ່ງ ແຕ່ເຂົາຍ້ອງກໍແລ້ວແຕ່ມື້ນີ້ນະ ມື້ໜ້າມັນມີຄົນທີ່ເຂົາຍ້ອງແບບດຽວກັບເຈົ້າ ເຈົ້າກໍນ້ອຍໃຈ ເຈົ້າກໍເຊົາ ເຫັນບໍ່? ໄອ້ຍອດນີ້ ມາເຂົາກໍຍ້ອງຈະຂາຍໄດ້ ບັດມີຄົນຂາຍໄດ້ແລ້ວກໍເປັນຈັ່ງໃດເນາະ? ຫາວິທີໜີໄປຢືມວິທີໃໝ່ ທີ່ກູເຂົາຍ້ອງກູອີກ ກໍແຄ່ນີ້. ເຂົາຈະເຄີຍເວົ້າຈັ່ງຊີ້ມາແຕ່ມື້ຮູ້ຈັກກັນກັບລາວມາ ຈົນຮອດດຽວນີ້ເຂົາຍັງບອກຄືເກົ່າ ແມ່ນບໍ່? ໄອ້ຍອດສາຍວ່າທີ່ຢູ່ຊຽງບາງ ຊຽງລາຍມາເນາະ ແມ່ນບໍ່? ເວົ້າໃຫ້ ເວົ້າຕະຫຼອດເລື່ອງນີ້ນະ ແຕ່ຂ້ອຍບໍ່ໄດ້ຄິດຈັ່ງໃດ ຂ້ອຍບໍ່ໄດ້ທຳລາຍ ຂ້ອຍຢາກໃຫ້ເຈົ້າເຂົ້າໃຈຫຼາຍກວ່ານີ້ ເຈົ້າເກັ່ງແລ້ວ ຢາກໃຫ້ເຈົ້າເກັ່ງຕື່ມ ແຕ່ເມື່ອວ່າ ພູມມັນບໍ່ເຖິງເດ້ ໃຫ້ເຂົ້າໃຈເດີ ຄົນເຮົານະ ພູມໃດໄດ້ສ່ຳນັ້ນໃດ ບໍ່ສາມາດທີ່ວ່າ ບາງຄົນວ່າ ເຈົ້າບໍ່ເສຍດາຍບໍ່? ຂ້ອຍເສຍດາຍລາວຂໍ້ດຽວກໍຄື ເປັນຄົນຂາຍໃຫ້ບໍລິສັດ ແຄ່ນັ້ນເອງ. ແຕ່ວ່າຊິມາໃສ່ບໍລິຫານ ບາງທີຈະບໍລິຫານໃຜ? ເອົາເບິ່ງ ໃຜເປັນຜູ້ບໍລິຫານ? ຂ້າພະເຈົ້າເກີດມາທັງໝົດເພື່ອຢາກມາເວົ້າເຖິງວ່າ ມື້ນີ້ເຮົາປະຊຸມຜູ້ບໍລິຫານ ກໍເລີຍຢາກວ່າ ຄຳວ່າບົດບາດໜ້າທີ່ ຄຳວ່າບໍລິຫານນັ້ນນະ ມັນຄືອີ່ຫຍັງ? ບໍລິຫານມັນມີສອງແບບ ບໍລິຫານທາງນິຕິກຳກັບບໍລິຫານທາງການຕະຫຼາດ. ຈະຈື່ເດີ ມັນຈະເປັນບໍລິສັດ. ບໍລິຫານທາງນິຕິກຳ ໜຶ່ງ ປະທານ ສອງ ຮອງປະທານ ຈັ່ງຊີ້ນະ. ຄັນຈັ່ງຊີ້ນີ້ແຕະບໍ່ໄດ້ ເພາະມັນເວົ້າເຖິງກົດໝາຍບວກກັບພະແນກການເງິນແຂວງຈຳປາສັກໃດ ພວກນີ້ເຂົາແຕະເຂົາບໍ່ໄດ້. ບັດພໍໄອ້ຍອດຍິງມາເພິ່ນວ່າ ຮອງປະທານຄືບໍ່ໃຫ້ຂ້ອຍ ຂ້ອຍເກັ່ງນີ້ແຫຼະ. ຄັນບໍ່ເກັ່ງຂາຍປຸ໋ຍແຂງຂ້ອຍແມ່ ນັ້ນບໍ່ຄ່າຂົວນີ້ ມັນເປັນຈັ່ງຊີ້. ເຈົ້າບັນຫາເປັນຫຍັງ? ເຂົາບໍ່ແມ່ນ ເຈົ້າເຂົ້າໃຈບໍ່? ເຈົ້າເຫັນນາຍົກປະເທດລາວນີ້ ແຂ່ງຂັນຂີ່ລົດຈັກແຂ່ງກັບເຈົ້າ ໃຜຊິຊະນະ? ຂ້ອຍຖາມ ເອົາເບິ່ງ ອ້າວ ສູ້ກັນແຂ່ງຂັນຂີ່ລົດຂຶ້ນພູປາກຊ່ອງ ເອົານາຍົກປະເທດລາວມາແຂ່ງ ໃຜຊິຊະນະ? ເອົາ ໂອ້ ເພິ່ນກໍເສຍແຫຼະ ຖືກຕ້ອງ ເພິ່ນລຶກຫັ້ນນະ ແນ່ ແຕ່ຄຳຖາມກໍຄື ແລ້ວ ບໍ່ແມ່ນ ແມ່ນ ບັດນີ້ຄັນສຸກັນບອກວ່າ ເອົ້າ ຄັນນາຍົກເກັ່ງກໍມາແຂ່ງຂັນກັບພວກເຮົາຂ້ອຍແມ່ ມັນຊິເປັນບໍ່? ມັນບໍ່ແມ່ນແນວນັ້ນ ຄືເອີ້ນວ່າ ເຂົາອາດຈະບໍ່ຫຍັງເລີຍ ເຂົາອາດຈະບໍ່ຫຍັງ ແຕ່ເຂົາຂຽນບາດໜຶ່ງ ເງິນເຂົ້າກະເປົາເຂົາເປັນລ້ານໆ. ເຂົ້າໃຈຄວາມໝາຍເນາະ? ໂດຍ. ສະນັ້ນຫຼັກການທຸລະກິດມັນເປັນແບບນັ້ນ ບໍ່ແມ່ນວ່າຄັນເກັ່ງມາຂາຍແຂ່ງຂ້ອຍແມ່ ບໍ່ເຈົ້າໄດ້ເອົາການຕະຫຼາດມາວົນກັບນິຕິກຳບໍລິສັດ ດີນະທີ່ພັກໂກລາມັນໃຫ້ເຈົ້າມານັ່ງຢູ່ນີ້ ຄັນບໍ່ຊັ້ນນີ້ເຂົາບໍ່ໃຫ້ເຈົ້າມານັ່ງນີ້ໃດ ເຂົາໃຫ້ແມ່ທີມຄຸຍກັນເອງ ແມ່ນຫຼືບໍ່ແມ່ນເນາະ? ຫັ້ນນະ ແຕ່ວ່າບໍລິສັດເຮົາມັນບໍ່ແມ່ນ ເພາະເຂົາມັນເປັນບໍລິສັດພາເຮັດ ແຕ່ເຈົ້າຕ້ອງໃຫ້ເຂົ້າໃຈເພື່ອບໍ່ໃຫ້ແມ່ທີມເປັນຕົວເຮົາ ບໍລິສັດກໍເລີຍຕ້ອງເວົ້າ ຄັນປະທານເວົ້າຕ້ອງເວົ້າໃຫ້ມັນໄຂສະອາດ ບໍ່ມີແນວປິດບັງ ເພາະມັນເປັນນິຕິກຳເນາະ. ບາງຄົນວ່າເນາະ ປະທານກໍຄືເວົ້າແຈ້ງແທ້ ມັນຈະເປັນຕົວເຂົາມາເນາະ ຕົວເຂົາມານະ ໄປເວົ້າໃນນາມບໍລິສັດ ຕົວຢ່າງຄືລາຄາປຸ໋ຍເດ ເຈົ້ານັ່ງຢູ່ນີ້ຈະໄປເວົ້າລາຄາຕ່າງຈາກນີ້ຢູ່ ຜິດກົດເດ້ ຄັນນັ່ງຢູ່ນີ້ແລ້ວເຈົ້າຕ້ອງເວົ້າລາຄານີ້ ຄັນອອກໄປນອກ ຄັນຈະເວົ້າລາຄາເຈົ້າ ເຂົ້າໃຈຄວາມໝາຍບໍ່? ບໍ່ໄດ້ຜິດ ຂ້ອຍກໍປົກປ້ອງເຈົ້າໄດ້ ບັດນັ່ງຢູ່ນີ້ນີ້ນາ ມັນຂຽນບັນຊີຢູ່ນີ້ນາ ຍັງໄປບອກເຂົາ ໂຕນີ້ບໍ່ແມ່ນເດ້ ເຂົາຕິດຕົວະ ຈັ່ງຊີ້ບໍ່? ບັດລູກຄ້າໄປຫັ້ນ ມັນມີເສັ້ນສາຍທີ່ເປັນເຈົ້າໜ້າທີ່ລັດນີ້ບັດນີ້ ເຂົາຊິໝາຍເພິ່ນ ເປົ້າໝາຍເຂົາຍິງປືນໃສ່ຂ້ອຍບໍ່ໄດ້ ບໍ່ແມ່ນເຈົ້າເດ້ ເຂົ້າໃຈບໍ່? ສະນັ້ນ ຖ້າເມື່ອເຂົາຍິງໃສ່ຂ້ອຍ ເຂົາຊິຍິງຂ້ອຍ ຂ້ອຍຊິໃຫ້ຍິງຂ້ອຍ ຫຼືຊິໃຫ້ຍິງເຈົ້າເອົາ? ເອົາ ເບິ່ງ ເຂົາເປັນເຈົ້າ ຊິໃຫ້ຍິງເຈົ້າຂອງ ຫຼືຊິໃຫ້ຍິງມັນເອົາ? ຂ້ອຍກໍຫັນປືນຍິງເຈົ້າແລ້ວ ແມ່ນຫຼືບໍ່ແມ່ນເນາະ? ໃຫ້ເຂົ້າໃຈເດີ ທຸກທ່ານຕ້ອງເຂົ້າໃຈວ່າ ບໍ່ແມ່ນວ່າຫຍັງ ຄັນບໍລິສັດເຂົາເວົ້າ ເຂົາຕ້ອງເວົ້າຕາມເນື້ອໃນຂອງນິຕິກຳ ກັບການຕະຫຼາດທີ່ພາກລັດເຂົາຍອມຮັບ ບໍ່ແມ່ນໄປເວົ້າຕາມເຈົ້າຄຶດ ແລ້ວໃຫ້ຂ້ອຍໄປເວົ້ານຳເຈົ້າ ບໍ່ໄດ້ ເຈົ້າເຂົ້າໃຈຄວາມໝາຍບໍ່? ສະນັ້ນນະ ເອົາຕົງໆກັນທີ່ສຸດແຫຼະ. ຂ້າພະເຈົ້າກໍຍັງບໍ່ໄດ້ພໍໃຈເນາະ ເຮົາສ້າງມາຫຼາຍບ່ອນນີ້ ປະຊຸມບໍລິຫານ ເວົ້າຄວາມໃນໃຈໃຫ້ຟັງຫຼາຍໆເລື່ອງ ບໍ່ພໍໃຈຈັ່ງໃດ ເພາະວ່າເອົາງ່າຍຊະ ຂ້ອຍນີ້ລົ້ມຈັກເທື່ອ ລົ້ມໝາຍຄວາມວ່າບໍ່ໄດ້ດັ່ງໃຈນະໂຍບາຍຂ້ອຍ ຂ້ອຍໄປເຮັດວຽກກັບປະເທດໄທປຶບ ລີກແລກອີ່ຫຍັງກໍໄດ້ເບິດ ບັດພໍເຮົາຊິໃຫຍ່ຂຶ້ນມາປຶບ ບີບໄວ້ ຕ້ອງເປັນຜົນງານກູເທົ່ານັ້ນ. ອັນນີ້ຂໍ້ໜຶ່ງແຫຼະທີ່ຂ້າພະເຈົ້າຢູ່ບໍ່ໄດ້ ໄປບໍລິສັດໃດເປັນໝົດເລີຍ ເປັນໝົດເລີຍ ຈົນມາວ່າ ໂອ້ ກູນີ້ບໍ່ເໝາະນະເດ້. ທີແລກຂ້າພະເຈົ້າຄິດວ່າ ອາຍຸ 45 ປີຂຶ້ນໄປ ຊິເປີດບໍລິສັດເປັນຂອງເຈົ້າຂອງ ບໍ່ແມ່ນນີ້ເດ້ ດຽວນີ້ຂ້າພະເຈົ້າເຂົ້າ 41 ເດ້ ເປີດກ່ອນແຕ່ອາຍຸ 37 30 36 37 ພຸ້ນນະ. ແລ້ວແຕ່ກີ້ບໍ່ໄດ້ຄິດວ່າຊິເປັນເຈົ້າຂອງເອງຊີ້ ແຕ່ວ່າອາຍຸ 45 ເປັນຫຍັງຄື 45 ຄຳຖາມ ເພາະວ່າສ່ຽວຂ້ອຍແຕ່ລະຄົນເຂົາເປັນໃຫຍ່ເບິດເລີຍ ໝູ່ຄູ່ເປັນໃຫຍ່ເບິດ ຄັນເຮົາເປັນບໍລິສັດ ເຂົາຊິຊ່ອຍເຫຼືອເຮົາ ເຂົ້າໃຈບໍ່? ໄປນີ້ກໍຫົວໜ້າ ນີ້ກໍສ່ຽວເຮົາ ຫົວໜ້າໃນຫ້ອງການ ມັນຕ້ອງກ່ຽວພັນກັບລັດເດ້. ບັດແລ້ວມັນບັງຄັບໃຫ້ເຮົາວ່າ ໂອ້ ຄວາມຮູ້ເຮົາມັນເໝາະສົມແລ້ວ ທຸກຢ່າງເຮົາເໝາະສົມແລ້ວ ມັນຕ້ອງບັງຄັບ ອ້າວ ຢ່າມັນຍິງໄປ ບາດຊາດສອດ 45 ລວຍລະ ເວົ້າຕົງໆເລີຍໃຫ້ຟັງ ຄັນໃຜເຮັດເປັນບໍລິສັດເດ້ ບັດເຂົາໝາຍວ່າບໍ່ແມ່ນໃຫ້ທຸກທ່ານໄປຈົດອີກນຳກັນ ພວກເຈົ້າເຈັງເດ້ ເຂົາໝາຍຫົວເດ້ ເຂົາເຈົ້າບໍ່ມີການເຄື່ອນໄຫວ. ອີກໜຶ່ງເດ້ ເຂົາເຈົ້າການຕະຫຼາດບໍ່ເປັນ ສະນັ້ນການຕະຫຼາດຕ້ອງມາກ່ອນ ຕ້ອງມີສະເໝີ. ຄັນເຮົາເກັ່ງການຕະຫຼາດແລ້ວ ເຮົາເຮັດອີ່ຫຍັງກໍໄດ້. ສະນັ້ນບັນຫາມັນຄືເຈົ້າຊິເຮັດຫຍັງ ບໍ່ແມ່ນຂາຍເດ້ ຂາຍຊື່ໆ ບໍ່ຕ້ອງເປີດບໍລິສັດດອກ ເປີດຮ້ານ ອີ່ຫຼີ ເປີດຮ້ານຫັ້ນ ແລ້ວກໍນັ່ງຂາຍຫັ້ນ ຈ່າຍພາສີຕາມບ້ານເຂົາ ບ້ານເຈົ້າຍັງຕົກລົງກັນໄດ້ແມ່ນບໍ່? ແລ້ວກໍຈົບ ເຜີໆ ຈ່າຍແດ່ບໍ່ຈ່າຍແດ່ກໍແລ້ວໄປແມ່ນບໍ່? ແມ່ນບໍ່? ບ້ານເຮົາກໍຈ່າຍແມ່ນບໍ່? ຫັ້ນເດ ຄັນເປີດບໍລິສັດບໍ່ໄດ້ ເຂົາກໍບໍລິສັດບໍ່ໄດ້ຂຶ້ນກັບບ້ານ ບໍ່ໄດ້ຂຶ້ນກັບເມືອງອີກ ບາງບ່ອນເຂົ້າກັບແຂວງເລີຍ. ບາດນີ້ມັນອອກເຖິງອາກອນ ອອກເຖິງພາສີ ມັນອອກເຖິງອື່ນ ນັ່ງຊື່ໆກໍເສຍເງິນ. ເຂົາເຈົ້າວ່າ ໂອ້ຍ ເຂົາບໍ່ໄດ້ຂາຍໄດ້ບໍ່? ເຈົ້າເວົ້າຄັນໄດ້ ແຕ່ວ່າຢູ່ເອງ ຕົວເລກຢູ່ໃນຄອມພິວເຕີຂອງພາກລັດ ເຂົາບໍ່ໄດ້ບອກນຳເຈົ້າເດ້. ເຂົ້າໃຈຄວາມໝາຍບໍ່? ເຂົາກໍມາໄລ່ໄໝເຈົ້າຄືນເບິດເລີຍ. ສະນັ້ນ ຫຼັກການກໍຄື ທຸລະກິດຫັ້ນມັນລວຍຫັ້ນ ບໍ່ແມ່ນຈາກການເຮົາເປີດບໍລິສັດ ຄືກັບວ່າເຮົາເປັນການຕະຫຼາດແລ້ວຈັ່ງເປີດບໍລິສັດ. ສະນັ້ນ ຄືຂ້າພະເຈົ້ານີ້ເປັນການຕະຫຼາດມາເກືອບ 15 ປີ ເອົາໄລ່ຈາກມາ ເກືອບ 15 ປີ ຂ້ອຍຈັ່ງມາເປີດບໍລິສັດໄດ້ ໃຫ້ເຂົ້າໃຈຈັ່ງຊີ້ກ່ອນເນາະ. ສະນັ້ນ ຜູ້ໃດໄດ້ຟັງເລື່ອງລາວຂອງຂ້າພະເຈົ້າຜ່ານມາ ກໍຊິເຫັນວ່າ ນັ້ນຄືຊີວິດຈິງທີ່ເຮົາສ້າງມາ. ຄັນເຮົາເຂົ້າໃຈຈັ່ງຊີ້ ເຈົ້າຊິບໍ່ເຈັງ. ຄັນຫຼາບໆເລີຍ ໄປເອົາເມຍເລີຍນະ ຖາມ ຜອ ສັນສຸກກໍໄດ້. ຕອນມັກກັນມາ ມັກເບິດແຫຼະ. ມື້ໜຶ່ງເວລາຜິດກັນ ບັດເລີກໄປນີ້ ຄືວ່າ ຜອ ສັນສຸກເປັນພໍ່ຮ້າງນີ້ ຫຼາບໄດ້ບັດນີ້ ບໍ່ຫາເອົາໃໝ່ເດ້. ມັນເອີ້ນຮູ້ສຶກວ່າມັນຊິເປັນຄືເກົ່າແມ່ນບໍ່? ແຕ່ຄົນເຮົາຢາກໃຫ້ມັນເຄັ່ງແບບນັ້ນ ແບບຢາກໃຫ້ມັນເຄັ່ງແບບນັ້ນ. ບອກ ຄັນວ່າຄືເຂົາຢາກເປັນພໍ່ຮ້າງ ກໍມີເມຍໃໝ່. ປັດຈຸບັນນີ້ເມຍໃໝ່ເດ້ ຂ້າພະເຈົ້າ 15 ປີເມຍໃໝ່ເດ້. ຂ້າພະເຈົ້າມີປະສົບການແຕ່ການມີເມຍນີ້ 20 ປີເນາະ. ປັດຈຸບັນນີ້ຄືເມຍນີ້ເມຍໃໝ່ເດ້ ເປັນເມຍເກົ່າເດ້ຂ້າພະເຈົ້າ. ແຕ່ວ່າຢູ່ກັນມາ 15 ປີ ເບິ່ງກໍຄືໃໝ່ຕະຫຼອດ. ພາະຂ້າພະເຈົ້າເຄີຍສັນຍາກັບເຈົ້າຂອງວ່າ ກ່ອນໜ້າຄົບກັນ ຫຼັງຄົບກັນ ຂ້ອຍຕ້ອງເໝືອນເດີມ. ເຂົ້າໃຈເດ້? ຂ້ອຍຕ້ອງເໝືອນເດີມ, ຂ້ອຍຕ້ອງບໍ່ເປັນຄົນໃໝ່, ຂ້ອຍຕ້ອງເປັນເໝືອນເດີມທີ່ເຄີຍຄົບກັບເຈົ້າມາ. ຂ້ອຍຈະເປັນແນວນັ້ນ ນິໄສນະ. ສະນັ້ນ ມາເບິ່ງການເຮັດທຸລະກິດເໝືອນກັນ, ເປັນຫຍັງເຮົາຈະກ້າເຮັດໄປເລີຍ? ເພາະວ່າເຮົາບໍ່ໄດ້ຜິດ. ເໝືອນເຮົານີ້ນະ ເອົາເມຍຜູ້ນີ້ແລ້ວກະເລີກກັນ, ເອົາເມຍຜູ້ເລີກກັນ. ຄັນຮູ້ສຶກວ່າເຮົາບໍ່ໄດ້ຜິດ ເຮົາກ້າເອົາໃໝ່ແມ່ນບໍ່? ເພາະເຮົາບໍ່ໄດ້ຜິດເດ້. ແຕ່ຄັນຮູ້ສຶກວ່າມັນຜິດຢູ່ທີ່ເຮົາ ບໍ່ກ້າເອົາໃໝ່ເດ້. ມັນຢ້ານເດ້ ມັນມີຄວາມຮູ້ສຶກວ່າ ຫຍັງວະ ພໍ່ຜູ້ຍັກຜູ້ໃຫຍ່ມັນຊິໂຈມຕີມາອີກ ມັນກໍຍາກຫັ້ນນະ. ທຸລະກິດເໝືອນກັນຫັ້ນນະເດີ. ສະນັ້ນ ມື້ນີ້ຂ້າພະເຈົ້າຢາກໃຫ້ທຸກທ່ານເຂົ້າໃຈລວມຂອງຄຳວ່າບໍລິສັດເນາະ, ເຂົ້າໃຈຄຳວ່າບໍລິສັດ. ສະນັ້ນ ມື້ນີ້ເຮົາມາຟັງກັນຕົງນີ້. ມາເບິ່ງ ບາດນີ້ມາເບິ່ງເນາະ ຄຳວ່າການຕະຫຼາດກັບນິຕິກຳ ມັນມີຕຳແໜ່ງທີ່ມັນຂັ້ນໄວ້ ທຸກທ່ານເຂົ້າໃຈເດີ. ຄືຕຳແໜ່ງນີ້ ຄືຈະໄດ້ ມັນຊິໄປລວມກັນເນາະ ລະຫວ່າງພາກນິຕິກຳກັບການ ຕົວນີ້ຊິປ່ຽນໃໝ່ເດີ ປ່ຽນໃໝ່ເດືອນໜ້າ ເດືອນ 3 ນີ້ແຫຼະ ເດືອນນີ້ເດ້ເນາະ ເດືອນນີ້ວັນທີ 1 ຫຼັງຈາກງານວັນທີ 14 ແຜນຕົວນີ້ປ່ຽນໃໝ່ເບິດເນາະ. ຫຼາຍຄົນຢູ່ນີ້ກໍຊິບໍ່ມີໄດ້ເດີ ດຽວຂ້ອຍຊິເອົາເຈົ້າໄວ້ເຮັດອີ່ຫຍັງນີ້ນະ ຂ້ອຍຊິເອົາໄວ້ເຮັດອີ່ຫຍັງ ບໍ່ໄດ້ຫົກພັນພຸ້ນນີ້. ຄວາມໝາຍວ່າບໍ່ຈຳເປັນ ດຽວຂ້ອຍຊິປ່ຽນໃໝ່ອີກນີ້ ຫຼັງຈາກງານເນາະ ທ່ານເນາະ. ໂອເຄ ມາເບິ່ງບາດນີ້ ຕຳແໜ່ງ ທ່ານເບິ່ງ ຕຳແໜ່ງຈະຊິສັບສົນກັນເນາະ. ເຮົາຕ້ອງເຂົ້າໃຈເດີ ມັນຊິມີນິຕິກຳກັບການຕະຫຼາດນີ້ ເທົ່າກັບບໍລິສັດ. ທ່ານຈື່ເດີ ຢ່າຊິມົ້ວກັນເດີ ຢ່າຊິເອົາຕຳແໜ່ງຕົວນີ້ມາປະສົມກັບຕົວນີ້ເດ້. ຂຶ້ນຕຳແໜ່ງ ບໍລິສັດຄືໃຜ ໄລອອນ ສະຕາ ອີ່ຫຍັງ ອິນຊີ ພະຍານາກ ອີ່ຫຍັງກໍແລ້ວແຕ່ ຕົວນັ້ນຄືເອີ້ນວ່າຕຳແໜ່ງການຕະຫຼາດ. ພວກນີ້ນີ້ແມ່ນເວົ້າພາສາຕົງໆຂອງປະທານບໍລິສັດເວົ້າດອກ ຕຳແໜ່ງຢູ່ອາໄສ. ເຈົ້າເຂົ້າໃຈບໍ່? ຄືຢ່າງເຮົາເຮັດຢູ່ບໍ່ເສັງ ຕຳແໜ່ງໂກ ດຽວກໍໄພລິດ ມຸກ ເຈົ້າຊິຂຶ້ນກໍຕ້ອງມີລາຍໄດ້ຂຶ້ນມາ ແຕ່ວ່າບໍ່ແມ່ນເຈົ້າໄດ້ຮັບເງິນເດືອນທຸກເດືອນໃດ. ເຈົ້າກໍໃສ່ສູດ ເຈົ້າກໍໂຄງແຕ່ລະບາດ ລືມບັນທີ ລືມບັນນ້ອງ ໄດ້ໃສ່ສູດບັດນີ້. ເອົາເບິ່ງ ບັດໄປຮອດບ້ານ ເຈົ້າຢ່າຊິດ່າຂ້ອຍເດ້ ຂ້ອຍເປັນຕຳແໜ່ງສະຕາ ຈັ່ງຊີ້ບໍ່? ຜູ້ຈັກກັບເຈົ້າ ເອົາລອງ ເຈົ້າເປັນຕຳແໜ່ງນິຕິກຳເບິ່ງບັດນີ້ ຜູ້ຈັດການເນາະ ບໍລິຫານ ໄປເມືອບ້ານ ໂອ້ ເຈົ້າເຮັດວຽກຢູ່ຫັ້ນ ເຈົ້າເຮັດອີ່ຫຍັງ? ໂອ້ ຂ້ອຍເປັນຕຳແໜ່ງ ຂ້ອຍເປັນຜູ້ຈັດການຂອງບໍລິສັດເດ້. ໂອ້ຍ ລູກຂ້ອຍເປັນຜູ້ຈັດການ ຕ່າງບໍ່? ຮະ ກັບ ເຮີ້ຍ ລູກຂ້ອຍເປັນໄລອອນສະຕາພຸ້ນໃດ ຈັ່ງຊີ້ບໍ່? ແມ່ນບໍ່? ໃຫ້ເຂົ້າໃຈຄວາມໝາຍສອງຂໍ້ນີ້ກ່ອນເດີ ທຸກທ່ານຊິເຂົ້າໃຈຄວາມໝາຍມັນ. ສະນັ້ນ ຕຳແໜ່ງຂອງເຮົານີ້ເດີ ເຫັນບໍ່? ຕຳແໜ່ງຂອງເຮົານີ້ມັນຈະມີຢູ່ແບ່ງເປັນສອງສ່ວນ ແຕ່ຈຳໂລດ. ຕຳແໜ່ງໃດທີ່ເປັນຊິນເວີສະຕາ ໂກສະຕາ ໄດມອນສະຕາ ພວກນີ້ນະ ຂຶ້ນວ່າຕຳແໜ່ງການຕະຫຼາດ. ຂ້າພະເຈົ້າບໍ່ຄ່ອຍໄດ້ເວົ້າປານໃດ. ຢູ່ບໍລິສັດເຮົາຫັ້ນໄດ້ຮັບສູດມີແຕ່ຄົນດຽວ ແລ້ວກໍຖືກໄລ່ອອກໄປແລ້ວ. ອີກຫຼາຍຄົນນີ້ຄືທ່ານຮອງນີ້ລາວກໍຜ່ານໄປແລ້ວ ແຕ່ວ່າເຂົາບໍ່ທັນໄດ້ຮັບສູດ. ເນຍ ຄືສ່ວນຫຼາຍທີ່ວ່າເຮົາໄດ້ປັ້ນກັນທີ່ເຂົ້າໂຮງຮຽນນີ້ນະ ແມ່ນປັ້ນເພື່ອຂຶ້ນໃນຕຳແໜ່ງຝ່າຍນິຕິກຳເດ້. ຝ່າຍອັນນີ້ນີ້ເຂົາບໍ່ໄດ້ສອນ ເຈົ້າເຂົ້າໃຈບໍ່? ເຈົ້າເຮັດໄດ້ເອົາເງິນ ເຈົ້າກໍໄດ້ໄປໂລດ. ບໍລິສັດອື່ນນັ້ນມັນບໍ່ມີແນວນີ້ແມ່ນບໍ່ເອີຍ ກອງແກ້ວ? ບໍລິສັດອື່ນເຈົ້າມີແຕ່ສະໝັກມາ ເຈົ້າເປັນການຕະຫຼາດເດ້ ເຈົ້າບໍ່ໄດ້ເປັນນິຕິກຳບໍລິສັດ. ມີບໍລິສັດໃດໃຫ້ເຈົ້າມາເປັນນິຕິກຳ? ຄຳຖາມ ບໍ່ມີເນາະ. ສະນັ້ນຂ້າພະເຈົ້າກໍເລີຍເປັນຫ່ວງຄົນເຮັດເຄືອຂ່າຍມາຫຼາຍບ່ອນນີ້ນະ. ຄືເອົາອັນເກົ່າພຸ້ນ ແລ້ວມາທຽບໃສ່ກັບພັກໂກລາວນະ ແລ້ວກໍຄືວ່າເປັນອັນດຽວກັນ ແລ້ວກໍມາປົນ ບໍ່ແມ່ນເດ້. ບັດພໍເຂົາບໍ່ສົນໃຈ ບັດຄຽດນີ້ ເຂົາຈະຢ້ານຕົວນີ້ ຢ້ານເຮົາຄຽດໂດຍບໍ່ມີເຫດບໍ່ມີຜົນນີ້ ເຂົ້າໃຈບໍ່? ຂ້ອຍຢູ່ດົນຄືບໍ່ໃຫ້ຂ້ອຍມາເປັນຜູ້ຈັດການສາຂາຈັ່ງຊີ້ບໍ່? ຂ້ອຍໄດ້ເງິນ ຂ້ອຍຂາຍຂອງມາເກັ່ງໆເດ້ ຂ້ອຍຄືບໍ່ໄດ້ຂຶ້ນອັນນີ້ອາຈານນຳເຂົາຈັ່ງຊີ້ບໍ່? ບໍ່ໄດ້ແມ່ນເດ້. ຄັນວ່າອາຈານບໍ່ນີ້ ຄືມັນເປັນນິຕິກຳຂອງບໍລິສັດ ໝາຍຄວາມວ່າ ຂ້ອຍມີໃບແຕ່ງຕັ້ງພາກລັດຕ່າງໆໃຫ້ພຸ້ນເດ້ ແລ້ວເຈົ້າຕ້ອງເຮັດວຽກນັ້ນ ບໍ່ແມ່ນຕົວນີ້. ມາເບິ່ງສ່ວນຂອງພາສໂກ ດຽວວ່າຟັງ ແບັດເຕີຣີ. ຟັງໄປເລື້ອຍ ທ່ານຊິເຂົ້າໃຈ ທ່ານຊິເຂົ້າໃຈ ແຕ່ໃຫ້ເຂົ້າໃຈເດີ ເຂົາເຈົ້າເວົ້າມາ 3-4 ປີແລ້ວ ໃຈຢູ່ຫັ້ນແຫຼະ ໃຈ ໃຈຢ່າງດຽວນະ ໃສ່ຫາແນວສຽບຕົວນີ້. ທິດຊູມີບໍ່? ດຽວຊິອະທິບາຍໃຫ້ຟັງວ່າເປັນຫຍັງພວກເຮົາຕ້ອງຮຽນຫັ້ນນະ ເຫັນບໍ່? ນັກຮຽນ A3 ຊິເຂົ້າໃຈນຳ ຊິແຈ້ງໄປແຕ່ລະຂໍ້ຄືກັນເດີ. ຫາເຈ້ຍ ຫາແນວເຊັດກະດານກໍໄດ້.